ມາຮອດຖຽງຮອດຫາງແລ້ວທຸກຄົນ. ໂອ້ໂຫ ຟ້າຮ້ອງເນາະ ຊິຕົກອີກແລ້ວຝົນນີ້ກໍດີ. ໂອ້ ງານເຂົ້າທຸກຄົນ. ຫຼັງຈາກທີ່ເຮົາພໍ້ແດນແລ້ວກະ ເຮົາຂຶ້ນມາແປັບດຽວ ຕໍ່ຕອດບ່າວກຸ້ງນະນີ້ ຕອດນີ້ ຄືແມ່ໃຫຍ່ເນາະ ຄືເຮົາແບບວ່າບໍ່ຮູ້ໂຕເນາະ ມັນປືມາໃສ່ບາດດຽວເຮົາກໍແລ່ນອອກ ພໍດີໃສ່ນີ້ ໃກ້ຊ່ວງຂີ້ແຮ່ທຸກຄົນເອີຍ. ໂອ້ ພິດມັນນີ້ຮ້າຍແຮງຂະໜາດເນາະ ເພາະວ່າມັນຕອດເຮົາຫັ້ນ ຫັນໃຈຜືດໃຈຕັນທຸກຄົນເອີຍ ຍ່າງກໍຈົນຊິບໍ່ໄດ້ເນາະ ເຮົາກໍລົ້ມລົງກັບບ່ອນເລີຍນະ ມ່ວນໜຶ່ງເລີຍນີ້. ທີມງານວ່າ ມັນຕອດນີ້ເລືອດອອກທຸກຄົນເນາະ ແລ້ວກໍເປັນຮູໃຫຍ່ເຕີບ ເພາະວ່າເຮົາກໍເຄີຍໂດນຕອດແຕ່ຄາວຍັງນ້ອຍນະ ເຮົາກໍເຄີຍໄປເອົາເນາະ ຕອດຕາບເບິກເຮົາທຸກຄົນເອີຍ ຈົນເຮົາເກືອບເປັນລົມນະເນາະ ເລືອດກໍຈົນອອກນະ. ໂຊກດີທີ່ວ່າບ່າວຮຽງເພິ່ນຖືຢາໝອງ ຫຼືວ່າພວກຢາທານຳເນາະ ເພິ່ນທາເຮົາກໍຄືວ່າມີແຮງໜ້ອຍໜຶ່ງ ກໍເລີ່ມມາຍອອກໜ້ອຍໜຶ່ງເນາະ. ຕອນມັນຕອດແລກໆຫັ້ນ ໂອ້ ໜີບເຂົ້າຫົວໃຈທຸກຄົນເອີຍ ຈົນຫັນໃຈຊິບໍ່ໄດ້ນະ ມັ ນໃກ້ຫົວໃຈນະ ຫັນໃຈຜືດໃຈຕັນ. ໂຊກດີແຕ່ວ່າມີຢາທາແດ່ເນາະ ເຮົາກໍພໍໄດ້ບັນເທົາ ພໍໄດ້ຍ່າງມານີ້. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ສະບາຍດີຕອນເຊົ້າໆທຸກຄົນເອີຍ. ຄືມື້ນີ້ເຮົາກໍຢູ່ປ່ານີ້ເປັນມື້ທີສອງນະເນາະ ເພາະວ່າເຮົາມາວານນີ້ກໍຖືວ່າບໍ່ທັນໂຊກທັນໝານຫຍັງທຸກຄົນ. ເຮົາມາວານນີ້ກໍຄ່ຳນະ ເພື່ອຮອດຖ້ຳເນາະ ມາກໍຝົນ ໂອ້ ນ້ຳໃຫຍ່ເລີຍນະ ເຮົາໝໍຊິຮອດຖ້ຳເນາະ ພໍດີແກ່ງປຽກທຸກຄົນ. ມາຮອດຖ້ຳກໍຖືວ່າກໍບໍ່ທັນໄດ້ໂຊກໄດ້ໝານຫຍັງວານນີ້ ແຕ່ວ່າຄືນນີ້ເຮົາກໍອອກໄປໄຕ່ຕານະ ທີມງານເຮົາກໍໄປເບິດຄູ່ຄົນເນາະ ກໍພາກັນໄປເກືອບຊອດແຈ້ງພຸ້ນແຫຼະ ເພາະເຮົາໄປເຮົາແຍກທາງກັບພານທອງນະ ເຮົາກໍເລີຍກັບມາຖ້ຳເນາະ ພານທອງກໍກັບມາ ແຕ່ວ່າທີມງານເຮົາໄປຈົນຊອດແຈ້ງນະ ຄືພານຮຽງກັບພານໃຫຍ່ ແລ້ວກໍພານເຜິ້ງເນາະ ກໍບໍ່ໄດ້ໂຊກໄດ້ໝານຫຍັງທຸກຄົນ. ສະຫຼຸບວ່າຄືນນີ້ກໍຍັງບໍ່ໄດ້ໝານຫຍັງເນາະ ເພາະເຮົາໄປກັນຫ້າຄົນນີ້ກໍດີ. ມື້ນີ້ກໍຊິອອກຄົວຕາມເຄີຍທຸກຄົນເອີຍເນາະ ແຕ່ວ່າຕອນນີ້ກໍຖືວ່າກໍສວຍເຕີບແລ້ວນະ ໃກ້ຊິ 11 ໂມງແລ້ວທຸກຄົນ 10 ໂມງກວ່າໆແລ້ວເນາະ. ເຮົາກໍຊິເນັ້ນຄົວແມງກາກແດ່ທຸກຄົນ ແລ້ວກໍພານ້ອງໝາອອກໄປໄລ່ໂຫ່ ຫຼືວ່າລັດໝາກເບີເນາະ ເປັນຈຸດເປັນຈຸດໄປນະ. ພຸ້ນແຫຼະ ເຮົາຊິເນັ້ນຄົວແມງກາກຄືຊ່ວງແລງເນາະ ເພາະວ່ານີ້ມັນກໍໃກ້ຊິທ່ຽງແລ້ວ ກໍແມງກາກຊິບໍ່ຄ່ອຍລົງປານໃດດອກ ຄືລົງມັນກໍຊິເຂົ້າໂກນ ຫຼືຂຶ້ນຖ້ຳກ່ອນເນາະ. ແຕ່ວ່າເຮົາກໍຊິຄົວໄປເລື້ອຍໆ ຄ່ຳພຸ້ນແຫຼະທຸກຄົນເອີຍ ເພື່ອຊິໄດ້ກັບມາຮອດຖ້ຳເນາະ. ໄປ ໄປລຸ້ນໄປຊົມນຳກັນທຸກຄົນເອີຍ ວ່າພວກເຮົາຊິໂຊກຊິໝານຢູ່ບໍ່ເນາະ ສຳລັບການອອກຄົວ ຫຼືວ່າອອກລ່າຂອງພວກເຮົາໃນມື້ນີ້ນະທຸກຄົນ. ທີມງານເຮົາເຂົ້າໄລ່ໂຫ່ນະ ຄືພານໃຫຍ່ກັບພານຮຽງເນາະ ເຮົາມານັ່ງດັກອີກທາງໜຶ່ງນະ ກັບພານເຜິ້ງເນາະ. ນີ້ ຄືພານທອງກໍຂຶ້ນໄປເທິງພຸ້ນທຸກຄົນ ຄືເອົາໝາເຮົາເຂົ້າໄປນະ ໝາເຮົາສາມໂຕເອົາເຂົ້າໄປເບິດເນາະ ຄືເຮົາຢູ່ນີ້ສອງຄົນນີ້ ເຮົາດັກຢູ່ເບື້ອງນີ້ ໝາເຮົາທຸກຄົນ ມັນເຫົ່າເບື້ອງນັ້ນເນາະ ບໍ່ຮູ້ວ່າມັນເຫົ່າແມງກາກຫຼືເຫົ່າຫຍັງນະ. ເຮົາຊິລໍຟັງລະຫັດມັນກ່ອນເນາະ. ໄປທຸກຄົນ ນັ່ງລໍລະຫັດເບິ່ງໜ້ອຍໜຶ່ງເນາະ ງຽບນະ ແຕ່ວ່າເຮົາໄດ້ຍິນສຽງໝາເຮົາເຫົ່າເນາະ. ໂອ້ ຊິໄປນຳສຽງໝາເຫົ່າທຸກຄົນເອີຍ ໂອ້ ໝາເຫົ່າຢູ່ທາງຫຼັງໜ້າຖ້ຳແຕ້ ຫຼືວ່າຖ້ຳມືດພຸ້ນເນາະ. ໄປຍ່າງເພື່ອນເພິ່ງຍ່າງເຮົາບາດນີ້. ສຽງມັນຫຼາຍເຫົ່າທຸກຄົນ ມັນເຫົ່າເບື້ອງນັ້ນນະ ທີ່ແທ້ມັນເຫົ່າມາຖະຫຼົ່ມພຸ້ນເນາະ. ເຮົາຄິດວ່າມັນເຫົ່າແມງກາກ ແຕ່ເບິ່ງລັກສະນະການເຫົ່ານີ້ ສົງໄສມັນເຫົ່າໝູທຸກຄົນ ສົງໄສມັນໄລ່ໝູມາແຕ່ໜ້າຖ້ຳມືດເນາະ ມັນເຫົ່າມາພີ້ນະ. ມັນກໍໄປໄຫນຢູ່ ເປັນຈັ່ງໃດດຽວນີ້? ໂອ້ຍ ໄປເຈີແຕ່ນັ້ນ ມັນຕອດບໍ່? ຕອດໃສລະ? ໂອ້ ເຈີຂອງແທ້ນະ ນີ້ ແລ່ນຂຶ້ນກັບບ່ອນເລີຍທຸກຄົນເອີຍ. ໂອ້ ພານເພິ່ງງານເຂົາ ໝໍຕະດັກໝູນະ ໄປເຈີແຕ່ເນາະ. ໝ່ອງໃດ ໝ່ອງນັ້ນບໍ່? ຫັ້ນ ຫ້ອຍໂຕໂສດຢູ່ ໄປຖ່າຍເອົາແດ່. ໂອ້ ໂອ້ຍ ໂອ້ຍ ຢ້ານກັນ ເປັນຫຍັງບໍ່ ເປັນຫຍັງ ຈະໄປຊູ ມັນຕອດແຕ່ລະໝ່ອງດຽວບໍ່? ໂອ້ ທີແລກວ່າຊິນັ່ງລົງຢູ່ຫັ້ນ ມັນແຮ່ງມາອີກ ທັບຂ້ອຍອີກ. ໂອ້ ພໍຕະລັກເນາະ ເຈີແຕ່ເນັດຊ້ຳບາດນີ້. ເຮົາຍ້າຍບ່ອນຂຶ້ນມາແລ້ວທຸກຄົນ ຄືເຮົາຂຶ້ນມາເທິງເນາະ ຫຼັງຈາກທີ່ແຕນຕອດພານເພິ່ງແລ້ວ ເຮົາຂຶ້ນມາເທິງນັ້ນນະ ແຕ່ວ່າໝາເຮົາຍັງເຫົ່າຢູ່ຈຸດດຽວນະ ເບື້ອງໃນນະ. ບໍ່ແນ່ນະ ມັນອາດຊິເຫົ່າແມງກາກເນາະ ເພາະວ່າມັນເຫົ່າບໍ່ໄປບໍ່ມານະ ຫຼືວ່າມັນເຫົ່າກິນໝາກເບີ ຫຼືຈັ່ງໃດກໍຍັງບໍ່ຮູ້ເນາະທຸກຄົນ. ລໍຟັງລະຫັດເບິ່ງໄປເລື້ອຍໆກ່ອນ. ມັນເຫົ່າເປັນສາຍມາແຕ່ໃນ ມັນເຫົ່າມາແຕ່ເບື້ອງໃນ ແລ້ວມັນມາຢຸດຢູ່ນີ້ ໝ່ອງມັນເຫົ່າປະຈຳນີ້ເນາະ ນີ້. ສຽງກໍຍັງຢູ່ໝ່ອງເກົ່ານີ້ ມັນບໍ່ທັນໄດ້ເຄື່ອນຍ້າຍໄປໃສນະ. ເພາະວ່າຖ້າວ່າມັນເຫົ່າໝາກເບີ ຫຼືເຫົ່າໝູນີ້ ມັນອາດຊິເຫົ່າແລ່ນນະທຸກຄົນ ຫຼືວ່າໄລ່ເລີຍເນາະ. ແຕ່ນີ້ມັນເຫົ່າຈຸດດຽວນີ້ ບໍ່ແນ່ ບາງເທື່ອມັນເຫົ່າແມງກາກເນາະ. ແຕ່ວ່າພານລ້ຽງນີ້ຢູ່ນຳໝາທຸກຄົນ ເພາະວ່າເພິ່ນພາໝາເຂົ້າໄປໄລ່ໂຫເນາະ. ຢູ່ໃນນີ້. ໂອ້ຍ ເຫົ່າຫຍັງເຮີ້ຍໝໍນີ້ ມາເຫົ່າສະໜັ່ນຢູ່ ຫຼືບໍ່ເຫັນຫຍັງມາບໍ່? ພານໃຫຍ່ບໍ່ໂຕເຫົ່າໝູບໍ່? ໂອ້ ຫຼືບໍ່ພໍ້ຊ້ຳບາດນີ້. ເອົ້າ ຖືວ່າຍັງບໍ່ທັນໂຊກໄດ້ໝານທຸກຄົນເອີຍເນາະ. ນ້ອງໝາເຮົາກໍຄືຊິເຫົ່າໝູແຫຼະພຸ້ນ ນີ້ໝາກເກີບກໍມາ ມາເບິດທັງບັກຫຼາຍ ເພາະວ່າພານໃຫຍ່ວ່າມັນເຫົ່າໝູນະ ແລ້ວມັນລົງຄືນເບື້ອງນັ້ນເນາະ ເບື້ອງທີ່ທີມງານເຮົາເຂົ້າເບື້ອງນະ. ເອົ້າ ກໍຢ່າມັນທຸກຄົນເອີຍ. ໂອ້ຍ ຈະໄດ້ເຮີ້ຍ ບໍ່ພໍ້ຫຍັງເລີຍແມ່ນບໍ່? ອໍ ບໍ່ ມັນແລ່ນລົບຫຼັງຄືນພານໃຫຍ່ບໍ່? ໂອ້ ບໍ່ ເຈົ້າເຫັນໝູບໍ່? ມັນເຫົ່າໝູບໍ່ ເຈົ້າຄິດວ່າ? ເຫົ່າໝູແລ້ວມັນເຫົ່າເລີຍ ໝາເຫົ່າ. ໝູຂ້ອຍລັກທາງນີ້ ມັນເຫົ່າມາເບື້ອງນີ້ຢູ່. ໂອ້ຍ ແຕ່ວ່າຢ້ານມັນລົບຄືນບໍ່? ອັນໃດແຕ່ວ່າ ຜູ້ມັນລົບອອກທາງພານຮຽງເຂົາ. ໂອ້ ທາງລຸ່ມເນາະ ທາງເຂົ້າມາ. ຢູ່ລຸ່ມເຮົາ. ອັນແລກຂ້ອຍບອກໃຫ້ໄປນຳພານຮຽງ ພານຮຽງ. ຂ້ອຍຄິດວ່າໝູ່ເພິ່ນຊິເຂົ້າທາງນີ້ ຂ້ອຍມາພໍ້ພານເຜິ້ງເດີ ເຂົ້ານຳກັນກັບພານເຜິ້ງ. ມັນຊິຮ້ອງຂ້ອຍ ຂ້ອຍຊິວ່າຊິລົບໄປກິນ. ໝູນີ້ມັນຊິຕື່ນ ມັນຊິຕື່ນຂ້ອຍຍ່າງມາອອກຈາກຖ້ຳ ຂອງຖ້ຳມັນຢູ່ນີ້. ຊິແມ່ນຊະ ເຫັນບໍ່ໝາອັນນັ້ນ ໝາມັນໄລ່ເລີຍນີ້ແຖວນີ້ ນີ້ ມັນເຫົ່າຈຸດດຽວນີ້ເນາະ. ເຮົາຄິດວ່າມັນເຫົ່າແຫຼະ ແທ້ມັນເຫົ່າກິນໝູຊະ. ໄປ ຍ່າງຕໍ່ທຸກຄົນເອີຍ ຄືວ່າເຂົ້າດອນແດກກໍບໍ່ທັນໝານເນາະ. ນັ້ນແຫຼະ ເຮົາຊິເລາະຂົວໄປເລື້ອຍໆນະ. ໄປ ຍ່າງຕໍ່ທຸກຄົນເອີຍ ຄືເຮົາຂົວລອບແລກນີ້ກໍບໍ່ທັນໝານເນາະ ເຂົ້າໃນດົງຖ້ຳແຕ້ນີ້ນະ ຫຼືວ່າຖ້ຳມືດ. ບໍ່ໄດ້ ເຮົາຊິຂົວໄປເລື້ອຍໆນະ ຄືວ່າຄ່ຳພຸ້ນແຫຼະເນາະ ເພື່ອຊິໄດ້ກັບມາທັບ ຄືວ່າ ແຕ່ຕອນນີ້ກໍ ໂອ້ ຄຶ້ມຟ້າຄຶ້ມຝົນແຮງທຸກຄົນເອີຍ. ໂອ້ ມືດເວີດຖີບເລີຍ ເປັນຄືຝົນຊິຕົກນະ ບໍ່ຮູ້ວ່າຊິໂຍນຫ້ຳໝູ່ເຮົາຍາມໃດເນາະ ເປັນໂງນເປັນໂງນຢູ່ນີ້ ແຕ່ບໍ່ຮູ້ວ່າແດດນີ້ຊິລົງຫຼືບໍ່ນະ ເພາະວ່າມັນບໍ່ແດດເນາະ ມັນຄຶ້ມເລີຍນະ. ປົກກະຕິກະ ຖ້າມັນຄຶ້ມແນວນີ້ ມັນກໍບໍ່ຄ່ອຍລົງນະແດດທຸກຄົນເອີຍ ນີ້ ມັນມືດຄັກເນາະ. ໄປ ລຸຍກັນຕໍ່ທຸກຄົນເອີຍ ທີມງານເຮົາກຽມພ້ອມເຕັມທີ່ແລ້ວມື້ນີ້ເນາະ ເຖິງນ້ອງໝູນ້ອງໝາເຮົາ. ເອົາ ໃຫ້ມັນໂຊກມັນໝານທຸກຄົນເອີຍ ເພາະວ່າເຮົາມານີ້ກໍຫ້າຄົນກໍຂີກແລ້ວເນາະ ນ້ອງໝາກໍສາມກໍຂີກ. ປົກກະຕິຄັນມາຂີກນີ້ ມັນອາດຊິໝານໄດ້ນະທຸກຄົນ ເພາະວ່າເຮົາກໍເຄີຍຫາມາເນາະ ຄັນຂີກນີ້ອາດຊິໝານຢູ່. ໄປ ລໍລຸ້ນລໍຊົມນຳກັນອີກທຸກຄົນເອີຍ. ໂອ້ ຝົນລົງເມັດແລ້ວທຸກຄົນເອີຍ. ໂອ້ ຍ້ອຍປອກແປກປອກແປກຢູ່ນະ. ນີ້ ຄືເວລານີ້ກໍປະມານ 2 ໂມງແລງເນາະ. ໂອ້ ຄືວ່າເປັນຄຶ້ມຟ້າຄຶ້ມຝົນເບິດມື້ທຸກຄົນເນາະ. ຄືວ່າເຮົາຂົ້ວກະບໍ່ຄ່ອຍເຫັນນະແມງກາກນີ້ ຄືວ່າມັນຄຶ້ມກໍຄືເວົ້າແຫຼະ ມັນບໍ່ຄ່ອຍລົງເນາະ. ໂອ້ ມືດເບິດທີ່ ຍັງບໍ່ທັນໄດ້ໝານຈັກແຕ້ມທຸກຄົນເອີຍ. ນີ້ ທີມງານເຮົາກໍຂົ້ວໄປເລື້ອຍໆ ຄືວ່ານີ້ເນາະ. ໝາເຮົາທຸກຄົນ ມັນແລ່ນອ້ອມເລີຍນະ. ສົງໄສມັນເຫົ່າເບີເນາະ ເພາະວ່າໝູ່ຍ່າງມາເມື່ອນັ້ນ ເຫັນຮອຍມັນໝູ່ໜຶ່ງນະທຸກຄົນ ຄືຊິໝູ່ໃຫຍ່ເຕີບເນາະ. ເຫັນແຕ່ຮອຍເບີ ມີທັງອັນນ້ອຍອັນໃຫຍ່ທຸກຄົນເອີຍ. ມັນເຫົ່າໄລ່ລົງລຸ່ມນະ ເບື້ອງເທິງກໍມີທຸກຄົນ ເພາະວ່າໝາເຮົາຫຼາຍໂຕເນາະ. ນີ້ ມັນແບ່ງກັນໄປນະ ໝາກໍໝາກຄານກັບໝາກເກີບ ແລ້ວກໍໝາກຫຼາຍເນາະ. ມັນເຂົ້າຄົນລະຈຸດທຸກຄົນເອີຍ. ນີ້ ມັນຍ້າຍກັນໄປນີ້. ໝໍການ. ໂອ້ ຂຶ້ນຕົ້ນໄມ້ໃຫຍ່ເນາະ. ໂອ້ ໄມ້ໃຫຍ່ບໍ່ເຮີ້ຍ? ຕົ້ນໄມ້ນ້ອຍບໍ່? ໂອ້ ໂຕເຫັນໂຕບໍ່? ໂອ້ ໄປໆ ສະພານເພິ່ງ. ດຽວໆ ພາໄປກ່ອນຕິນະ. ໂອ້ ຕົ້ນໄມ້ໃຫຍ່ຮະ. ເອົາ ກຳລັງພໍ້ນີ້ ເອົາ ມາຮອດເບິດທີບ ບໍ່ພໍ້ຈັກເທື່ອຈົນຄ່ຳ. ເຫັນໂຕແລ້ວບໍ່ເຮີ້ຍ? ເຫັນໂຕແລ້ວ. ຢູ່ເທິງປາຍພຸ້ນບໍ່? ເຫິກເຕີບບໍ່? ໂອ້ ສະເພາະວ່າແນມຫາບໍ່ເຫັນເນາະ. ໂອ້ ໃບໄມ້ກໍຫຼາຍຂະໜາດ. ໃຫຍ່ຫຼາຍປານໃດ? ໃຫຍ່ເຕີບບໍ່ເຮີ້ຍ? ສົງໄສວ່າໃຫຍ່ຫວ່າງ. ເຈົ້າຊິທວງຈັ່ງໃດເດ້ໂກນ? ເຂົ້າໂກນເນາະ. ເຫັນຫວ່າງໃດພັນເທາະ. ໂອ້ຍ ກູເມື່ອຍເດ້. ໂອ້ຍ ອີຫຍັງລະຕົກ? ລະວັງເດີ. ໂອ້ຍ ຂຶ້ນນຳເຄືອບໍ່ເຮີ້ຍ? ຢ້ານເຄືອມັນຂາດເດ້ເຮີ້ຍ. ຫຼາຍໆອັນຈອງໃສ່ກັນ. ໂອ້ ເຄືອດີບໍ່ດີ. ກໍເບິ່ງຄືຊິໜຽວຢູ່ເຄືອກໍດີ. ຢ້ານຕາຍປາສະເລາະ. ສະເລາະອໍ ສະເລາະອໍຫັ້ນແຫຼະ. ສະເລາະອໍຫໍ. ພານຮຽງເພິ່ນຂຶ້ນຈໍເບິ່ງນະ ເພິ່ນເຫັນໂກນຢູ່ເນາະຢູ່ເທິງ ເພາະວ່າ ແຕ່ບໍ່ຮູ້ວ່າຊິພໍ້ໂຕມັນຫຼືບໍ່ເນາະ ແຕ່ວ່າທີ່ແນ່ໆ ເພິ່ນວ່າມັນຄືຊິເຂົ້າຢູ່ດອກ ເພາະວ່າເຫັນຮອຍມຸດມັນແຕກອອກມານະ ມັນເຂົ້າໂກນ. ເຮັດຫຍັງເຄີຍສວນພານເຜິ້ງເຮົາ? ໂອ້ ຍ່ອຍອອກວ່າຊິດັງໄຟນີ້ແຫຼະ ມັນຊິປາດ ດັງໆ ອູດຍຸງເອີຍ ຍຸງຫຼາຍແທ້. ໃຊ້ມີດມີບໍ່? ບໍ່ໄດ້ມີດອັນດຽວຢູ່ເທິງ. ເຈົ້າຫັ້ນຊິມາດັງ ໂອ້ຍ ໝອນ ມັນຊິໄດ້ໃຊ້ເວີຍ. ໂອ້ຍ ອົດເອົາ ເອົາດັງໆ ໄວ້ ຍຸງຫຼາຍນີ້. ພານຮຽງເພິ່ນກໍລົງມາທຸກຄົນເນາະ ຂຶ້ນໄປສ່ອງເບິ່ງກໍຄືວ່າບໍ່ເຫັນຫຍັງເນາະ ວ່າໂກນໄປກໍຖືວ່າບໍ່ພໍ້ເນາະ. ນີ້ ເຮົາກັບພານເຜິ້ງກໍພາກັນດັງໄຟສຸມນີ້ ໄຫວຍຸງຫຼາຍທຸກຄົນເອີຍເນາະ. ນັ່ງຢູ່ນີ້ປະມານເຄິ່ງຊົ່ວໂມງ ຖືວ່າບໍ່ໝານນະ ພ້ອມ ພໍ້ແຕ້ມແລກກໍຖືວ່າບໍ່ແມ່ນແຕ້ມແລກນະ ເພາະວ່າກໍບໍ່ເຫັນໂຕມັນຊ້ຳນີ້. ໄປ ມັນຄ່ຳລະ ກັບທັບເຮົາພຸ້ນບາດນີ້. ເຈົ້າຮູ້ເບິ່ງຢູ່ບໍ່ໃນຕາບສວນຫຍັງ? ເປັນຫຍັງ? ຍຸງບໍ່ກິນເບິດເປັນແຖບເລີຍ. ໂອ້ ເບິດເຄິ່ງລິດແລ້ວເດ້. ຂ້ອຍຫັ້ນພຸ້ນ. ໂອ້ ໂພງໝົດເລີຍເນາະ. ໂອ້ຍ ໂພງເບິດ. ຈະໄດ້ລັງນ້ຳເລີຍ. ລັງນ້ຳທຽບບໍ່? ລັງນ້ຳ ເປັນຕຸ້ຍເດ້ເນາະ. ໂອ້ ນີ້ເດ້ ຮອຍມັນດຸດນີ້ ນີ້ຮອຍມັນນີ້. ໂອ້ໂຫ ນີ້ທາງມັນຈະເປັນທາງ ນີ້ ນີ້ທາງ ນີ້ ນີ້ທາງມັນໂລດ ນີ້ ນີ້. ໂອ້ ພໍແດນກໍບໍ່ໄດ້ຊ້ຳທຸກຄົນ ແຕ້ມແລກກັນເນາະ. ໄປ ຍ່າງຕໍ່ພຸ້ນແຫຼະ ຍັງບໍ່ໄກດອກຈາກທັບເຮົາເນາະ. ໂອ້ ຄືຊິເປັນທາງລັງນ້ຳທຽວນັ້ນ ນີ້ເປັນຄອງເລີຍ. ແຖວນີ້ທ່ຽວດີຂະໜາດທຸກຄົນເອີຍ. ຄອງຢູ່ໃສເອີຍ? ໃນນີ້ບໍ່? ມີແຕ່ທາງແມງລັງນ້ຳ. ເປັນຕຸ້ຍເລີຍ ນີ້ ຊອມ ມາຮອດຖຽງຮອດທາງແລ້ວທຸກຄົນ. ໂອ້ ໂອ້ ຟ້າຮ້ອງເນາະ ຊິຕົກອີກແລ້ວຝົນນີ້ກໍດີ. ຄືວ່າເຮົາໄປຄົວມື້ນີ້ກໍຖືວ່າບໍ່ໝານທຸກຄົນເອີຍ ຮອດເບິດທີບເນາະ. ເພື່ອມາຮອດນີ້ກໍເກືອບ 5 ໂມງແລ້ວນະທຸກຄົນ 4 ໂມງກວ່າໆເນາະ ຈົນ 5 ໂມງຍັງນະ. ໂອ້ ງານເຂົ້າທຸກຄົນ. ຫຼັງຈາກທີ່ເຮົາພໍ້ແດນແລ້ວກະ ເຮົາຂຶ້ນມາແປັບດຽວ ຕໍ່ຕອດເບົາກຸ້ງນະນີ້ ຕອດນີ້ ຄືແມ່ໃຫຍ່ເນາະ ອາດຈະເປັນຕໍ່ຂຸມ ເພາະວ່າພານທ່ຽງເພິ່ນຍ່າງກ່ອນ ເຮົາຍ່າງນຳຫຼັງ ແລ້ວກະມັນຕື່ມາໃສ່ໂລດນະທຸກຄົນ. ຄືເຮົາແບບວ່າບໍ່ຮູ້ໂຕເນາະ ມັນປື້ມາໃສ່ ບາດດຽວເຮົາກໍແລ່ນອອກ ພໍດີໃສ່ນີ້ ໃກ້ສວງຂີ້ແຮ່ທຸກຄົນເອີຍ. ໂອ້ ພິດມັນນີ້ຮ້າຍແຮງຂະໜາດເນາະ ເພາະວ່າມັນຕອດແລ້ວເຮົາຫັ້ນ ຫັນໃຈຜືດໃຈຕັນທຸກຄົນເອີຍ ຍ່າງກໍຈົນຊິບໍ່ໄດ້ເນາະ ເຮົາກໍລົ້ມລົງກັບບ່ອນເລີຍນະ ມ່ວນໜຶ່ງເລີຍນີ້. ທີມງານວ່າ ມັນຕອດນີ້ເລືອດອອກທຸກຄົນເນາະ ແລ້ວກໍເປັນຮູໃຫຍ່ເຕີບ ຄືວ່າຕໍ່ຂຸມນະທຸກຄົນ ມັນຊິພິດຮ້າຍແຮງກວ່າຕໍ່ຮັງເນາະ. ເພາະວ່າເຮົາກໍເຄີຍໂດນຕອດແຕ່ຄາວຍັງນ້ອຍນະ ເຮົາກໍເຄີຍໄປເອົາເນາະ ຕອດຕາບເບິກເຮົາທຸກຄົນເອີຍ ຈົນເຮົາເກືອບເປັນລົມນະ. ເນາະ ເລືອດກໍຈົນອອກນະ. ໂຊກດີທີ່ວ່າບ່າວຮຽງເພິ່ນຖືຢາໝອງ ຫຼືວ່າພວກຢາທານ້ຳເນາະ ເພິ່ນທາ ເຮົາກໍຄືວ່າມີແຮງໜ້ອຍໜຶ່ງ ກໍເລີ່ມມາຍອອກໜ້ອຍໜຶ່ງເນາະ. ຕອນມັນຕອກແລກໆຫັ້ນ ໂອ້ ໜີບເຂົ້າຫົວໃຈທຸກຄົນເອີຍ ຈົນຫັນໃຈຊິບໍ່ໄດ້ນະ ມັນໃກ້ຫົວໃຈນະ ຫັນໃຈຜູດໃຈຕັນ. ໂຊກດີແຕ່ວ່າມີຢາທາແດ່ເນາະ ເຮົາກໍພໍໄດ້ບັນເທົາ ພໍໄດ້ຍ່າງມານີ້ ມັນໃກ້ຫົວໃຈ. ເພື່ອມາຮອດຖຽງນີ້ກໍຖືວ່າສົມຄວນທຸກຄົນ ຈົນຄ່ຳເນາະ ໄລຍະທາງຍ່າງມາກໍຖືວ່າໄກສົມຄວນເຕີບ. ໃຊ່ແລ້ວ ຢ່າເຮັດຕິເດີເຮີ້ຍ ເຮົາແຮງເຈັບນີ້. ອັນນີ້ເຈົ້າແຄ່ເບິ່ງເນາະ ກໍເບິ່ງ ດຽວຊິໃຫ້ FC ເບິ່ງກ່ອນ ໂຕຖ່າຍໃຫ້ເບິ່ງແດ່ເດີ. ໄດ້ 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 ເອົາ ໃຫ້ເພິ່ນເບິ່ງທາງຫຼັງ ເພື່ອວ່າມັນຊິເປັນຫຍັງຮຸນແຮງຫັ້ນນະ. ເອົາເບິ່ງ ກໍທຳມະດາ ໄຄແນ່ແລ້ວບໍ່? ໄຄແນ່ແລ້ວ ມັນປາກບາດມັນຍຸບເລີຍ. ເປັນຈັ່ງໃດ ເລືອດອອກຢູ່ບໍ່ເຮີ້ຍ? ມັນເລີ່ມນັ້ນແຮງແນ່ແລ້ວນາຍພານ. ມັນກ້າມແລ້ວບໍ່? ແມ່ນ ມັນ ເຫັນບໍ່ ຍຸບ ຮູມັນນະ? ເຫັນ ພໍດີເປັນຫວັນເນາະ. ໄຄຢູ່ບໍ່ດຽວນີ້ ຫຼືຈັ່ງໃດ? ບໍ່ ລະແຕ່ກີ້ຕອນມັນຕອດໃໝ່ໆ ມັນຊິເປັນວົງແບບຄ້າຍໆແຕ່ນຫຼືຫຍັງຕອດເຮົາໃໝ່ໆ ແຕ່ວ່າມັນຂຶ້ນ ມັນໂພງຂຶ້ນແບບຄືມັນຂຶ້ນຟືນຂຶ້ນຫຍັງເນາະ. ແມ່ນ ແມ່ນບໍ່? ລັກສະນະ ຂ້ອຍຍັງປວດຢູ່ໃດແຂນນີ້ ເຫັນບໍ່ນີ້? ຂ້ອຍລອຍເດີນີ້. ໂອ້ຍ ທຳມະດາ ຄືມັນຕອດນີ້ແມ່ນມັນເຂົ້າເສັ້ນນະ ເບິ່ງລັກສະນະນີ້ ມັນແລ່ນເຂົ້າຊ່ວງຂີ້ແຮ້ ແລ້ວກໍເຂົ້າຫົວໃຈເລີຍ. ພໍດີຖືກກັບຊ່ວງຂີ້ແຮ້ເບື້ອງຊ້າຍພໍດີນະ ເບື້ອງດຽວກັບຫົວໃຈ. ແມ່ນ ໂອ້ ໃຄແຕ່ວ່າໄດ້ຍ່າງມາຮອດຖຽງ ຊັ້ນທີມງານຊິໄດ້ຫາມກັນມາແຫຼະ. ເພາະວ່າເຮົາກໍເມື່ອຍເບິດມື້ເນາະ ໄປຂົ້ວກໍບໍ່ໝານເດ້. ແມ່ນ ຖືວ່າກິນເຂົ້າກິນນ້ຳກໍແທບບໍ່ໄດ້ກິນນະ ມັນບໍ່ໝານຫຍັງ. ໃນຄລິບນີ້ທັງເຈັບທັງໝິ່ນເນາະ ພານກຸ້ງເນາະ. ໂອ້ຍ ເຕັມໂຕ. ກໍຂໍໃຫ້ລາວປອດໄພທຸກຄົນ ເປັນກຳລັງໃຈໃຫ້ລາວ. ກິນແລ້ວບໍ່ເຮີ້ຍ? ກິນແລ້ວໃດ. ເຮັດຫຍັງລະສູ່ກັນກິນນີ້? ໂອ້ຍ ກໍວ່າເຂົ້າຕົ້ມສູ່ເຈົ້າກິນຫັ້ນແຫຼະ. ວ່າເຈົ້າ ໂອ້ ເອົາ ຢູ່ໃນໝໍ້ຫັ້ນບໍ່? ແມ່ນໆ ແຫຼະ. ໂອ້ ເບິ່ງ ເຮົາຊິໄປເບິ່ງຊະ. ເຂົາຫິວນ້ຳເດ້ ມາແຕ່ຂົ້ວນີ້ມີແນວກິນເນາະ. ເອົາໄປກິນເຂົ້າຕົ້ມແລ້ວກໍພັກຜ່ອນໄປ ກຸ້ງເຈົ້າຫັ້ນ. ພໍກິນຢູ່ຕິ? ໂອ້ຍ ຄັກເບິດເທົ່ານັ້ນ. ບໍ່ນ້ອຍໜ້າເຈົ້າແລ້ວນະ ຄວາມແຊບ. ເຊຟກຸ້ງເຮັດບໍ່ໄດ້ນະ ໃຊ້ເຈົ້າໄດ້ຕອນນີ້ເນາະ. ໄດ້ໆໆ ນີ້ເດ້ ລຽນແບບ ເພາະວ່າ ກຸ້ງກັບໝຶກກໍຢູ່ໃນໝໍ້ຫັ້ນແຫຼະ. ໂອ້ ມີບໍ່ເຮີ້ຍ? ເຮົາເຈັບແຮງເດ້ນີ້ ເຮົາເຮັດບໍ່ໄດ້. ໂອ້ ນີ້ເດ້ ນີ້ທຸກຄົນເອີຍ. ໂອ້ ນີ້ປານຜົງຕົ້ມເຂົ້ານະ ຈັກຊິເປັນຈັ່ງໃດເນາະ. ນ້ຳບໍ່ມີນະ ເຮົາຊິໄປຊົງໃສ່ນ້ຳຕົ້ມໃໝ່ນະ ເພາະວ່າເຮົາມັກສົດຮ້ອນໆເນາະ. ນີ້ ຊິພໍໄດ້ຢູ່ໄດ້ກິນແຫຼະ ບໍ່ ຮົງໄປມື້ນີ້ເບິດມື້ກໍບໍ່ໝານ. ຊິກິນເຂົ້າຕົ້ມພານເຜິ້ງນີ້ແຫຼະໄປກ່ອນ. ນີ້ທຸກຄົນເອີຍ ຄືເຮົາປຸງໃໝ່ນັ້ນນະ ກໍພໍກິນຢູ່ເນາະ ແຕ່ວ່າມັນຊິໜຽວແດ່ຈັກໜ້ອຍໜຶ່ງນະ. ຄືພານເຜິ້ງເພິ່ນຕົ້ມນີ້ ຕົ້ມເຂົ້າຈ້າວນະ ປົນກັນກັບເຂົ້າໜຽວເນາະ ເພາະວ່າເຂົ້າຈ້າວເຮົາເອົາຂຶ້ນມາແຕ່ງວດກ່ອນພຸ້ນແຫຼະ ແຕ່ວ່າເຮົາຕົ້ມສູ່ໝູ່ເພິ່ນກິນຕອນທີ່ໝານໝູວ່າມື້ຫັ້ນເນາະ ແຕ່ວ່າມັນເຫຼືອໜ້ອຍໜຶ່ງນັ້ນ ພໍດີເພິ່ນຕົ້ມປົນກັນ. ບໍ່ປຸງ ນີ້ແຊບຢູ່. ກິນເຂົ້າຕົ້ມຊຸດນີ້ກໍຕ້ອງໝານຄືເກົ່າ. ແມ່ນໆໆ ເຮົາກໍຄິດວ່າຄືໂຕຫັ້ນແຫຼະ ຫັ້ນແຫຼະ ຈັ່ງວ່າ ມັນຍ້ອນໄດ້ຊົດນ້ຳເຂົ້າຕົ້ມນີ້ກ່ອນເນາະ. ມາທຸກຄົນເອີຍ ບໍ່ມີຫຼາຍຄືວ່າແຫຼະ ເຂົ້າຕົ້ມເນາະ ກິນຮອງທ້ອງໄປກ່ອນ ບໍ່ໄດ້ມີເຫື່ອມີແຮງ ເພາະວ່າມາເມື່ອຍເບິດມື້ນະ ກະບໍ່ໝານຄືວ່ານີ້. ແຕ່ວ່າແຜເຮົານີ້ກໍຍັງເຈັບຢູ່ນະນີ້ ຄືຍັງປວດຢູ່ເນາະ ນີ້. ແຕ່ວ່າໄຄແນ່ ແຕ່ວ່າເຮົາກໍມີຢາກິນນະ ຖືຢາມາຈົບເຈືອເນາະ ຢາແກ້ປວດນະ ກັບຢາພາລາ. ມື້ເຊົ້າພຸ້ນແຫຼະ ຄືຊິເຊົາຄັກໂຕນີ້ ຄືວ່າມັນກໍຍັງປວດຢູ່ ແຕ່ວ່າມັນກໍບັນເທົາແນ່ນະ. ມາພີ່ມາ ຖ້ວຍກ່ອນ ໄປລ້າງມືໂລດ ຖ້ວຍແທ້. ໂອ້ ຮ້ອນຄັກທຸກຄົນເອີຍ ຮ້ອນ. ເຈົ້າໄດ້ຄັກແນ່ນອນ ແຕ່ວ່າຈັກຊິຫຍັງ ຢູ່ບ່ອນມັນຕ້ອງມາໂລດນະ. ໂອ້ຍ ສ້າງທ່ຽວສ້າງບໍ່ ບໍ່ ສ້າງບໍ່ ໂອ້ຍ ບໍ່ຂຶ້ນ ໂຕມັນໃຫຍ່ ໂອ້ ໄມ້ສັ້ນຄືວ່າ ໃຊ້ຊາໄຟຈະບໍ່ໄຫວ ມັນອອກມາຫຍັງຊິບໍ່ແມ່ນ ໂຕກໍເລີຍຢ້ານໄຟ. ຖ້າວ່າຊ່ອງມຶງຜ່ານ ມຶງຊິພັດທະນາຂຶ້ນເລື້ອຍໆ ບໍ່ຄິດ. ນີ້ ຄວາມດຸຄວາມໝັ່ນມັນ ຮຸຍໆໆ ນີ້ທຸກຄົນເອີຍ ມັນຂຶ້ນມານຳຫຼັງໝູ່ນະ ອາຮຸຍ ນີ້ກຳລັງມາຮອດເບິ່ງຫັ້ນເນາະ ນີ້ ເພາະວ່າຕອນເຮົາຂຶ້ນມາ ເພິ່ນຍັງຢູ່ບ້ານພານໃຫຍ່ນະນີ້ ແລ້ວກໍສົງໄສເມືອບ້ານ ແລ້ວກໍຂຶ້ນມາໃໝ່ ນີ້ຄືເມືອເຮືອນຫົວໜ້າໃຫຍ່ ແລ້ວກໍມາໃໝ່ທຸກຄົນ. ພາະວ່າອັນມາສອງໂຕນະ ເສເດີ ເສເດີ ມາກັບບັກໝີ່ເນາະ ນີ້ ໝໍບັກໝີ່ມານຳນີ້ ນີ້ໝໍໝີ່ ໂອ້ ໝໍຄົນຜູ້ພ້ອງນີ້ ໂອ້ ໂຕນັ້ນກໍໝໍການ ໝີ່ ຈະໄດ້ຄັ້ງແລກໃນຊີວິດໂຕບໍ່ມາປ່ານີ້ ໂອ້ ເນາະ ໝໍຢາກມາຫຼາຍເທື່ອແລ້ວນະ ແລ້ວກະບໍ່ໄດ້ມາຈັກເທື່ອ ເພາະວ່າເຈົ້າຂອງກໍບໍ່ໃຫ້ມາແດ່ ກໍວ່າແມ່ນນະ ເພາະວ່າມັນແລ່ນບໍ່ໄຫວດອກ ຄັນວ່າມາຂົວສ່ຳໜຶ່ງເນາະ ເພາະວ່າມັນກໍບໍ່ເຄີຍແລ່ນແດ່ ມັນເປັນໝາ ຄືວ່າແຫຼະ ສາວຜູ້ລາລາເພິ່ນເອົາມາແຕ່ເມືອງໄທພຸ້ນນະນີ້ເນາະ ເພິ່ນເອົາມາລ້ຽງຫຼາຍປີນະ ເອົາ ຊິເອົາພາໝໍອອກຂົວມື້ອື່ນ ຄັນວ່າມັນແດດນະ ຄັນຝົນບໍ່ຕົກນີ້ ພານໃຫຍ່ວ່າຊິພາເພິ່ນອອກລ່າເບິ່ງ ຄັນເພິ່ນຊິໄປໄດ້ນະ. ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກັນທຸກຄົນເດີ ເພາະວ່າໄປຂົວມື້ນີ້ກໍເມື່ອຍໝົດມື້ເນາະ ກໍຖືວ່າບໍ່ໝານຫຍັງນະ ກໍຈົນໄດ້ມາສົດເຂົ້າຕົ້ມຫັ້ນແຫຼະເນາະ ເຂົ້າຕົ້ມພານເຜິ້ງເພິ່ນຕົ້ມເນາະ ຄືເຮົາກໍເຮັດວຽກບໍ່ໄດ້ລະ ຄືວ່າເຮັດກັບເຂົ້າກັບນ້ຳບໍ່ໄດ້ລະ ຊ່ວງນີ້ຍັງບາດເຈັບຄືວ່າເນາະ. ເອົ້າ ມີແຕ່ມື້ອື່ນເຊົ້າເພິ່ນຈັ່ງວ່າກັນໃໝ່ທຸກຄົນ ເພາະວ່າພານໃຫຍ່ກັບພານຮຽງເພິ່ນອອກໄປໄຕ້ຕານະ ຄືວ່າໄປນອນໜ້າເລີຍເນາະ ວ່າມື້ອື່ນພຸ້ນແຫຼະເພິ່ນຊິມານະ ມີແຕ່ວ່າລໍລຸ້ນນຳເພິ່ນທຸກຄົນເນາະ. ແຈ້ງຫູແຈ້ງຕາເຊົ້າວັນໃໝ່ອີກແລ້ວທຸກຄົນເດີເນາະ ທີມງານເຮົາທີ່ໄປໄຕ້ຕາຄືນນີ້ກໍມານຳແລ້ວນະ ຄືພານຮຽງເພິ່ນກໍມາເນາະ ເພິ່ນໝານບັກຫາງຜົວໂຕໜຶ່ງທຸກຄົນເນາະ ສ່ວນພານໃຫຍ່ກະ ປານນີ້ກະກຳລັງຊິລົງມາລະມັ້ງເນາະ ແຕ່ກະຍັງບໍ່ທັນຮອດນະ. ມາ ໄປຈັ່ງໃດເຮີ້ຍຄືນນີ້ ໝານຢູ່ບໍ່? ພໍ້ຫຍັງຢູ່ບໍ່? ພໍ້ຫຍັງນະ ຄືນນີ້ກໍໄດ້ ບໍ່ ເບິດຄືນ. ໂອ້ ໄປນອນຢູ່ໃສລະ? ນອນຢູ່ຕົ້ນໝາກໄຮ. ໂອ້ ມັນບໍ່ເຂົ້າບໍ່? ເຂົາກໍຮອກ. ໂອ້ ຮອກນົກເປົ້າ ຕົ້ນໝາກໄຮ ພໍເຮົາເຫັນຫັ້ນແຫຼະ. ອໍ ມີແຕ່ນົກເນາະເຂົາເນາະ. ທັບສອງບາດ ບໍ່ຖືກບໍ່ຊອງ ໃກ້ໆ. ໂອ້ ທັບຫຍັງນະ? ຫຍັງກະຮອກຫັ້ນແຫຼະ. ໂອ້ ໝາກຫຼັງນ້ຳບໍ່ເຂົ້າບໍ່? ເອີ. ໂອ້ ສະແດງວ່າບໍ່ໝານເນາະ. ບໍ່ໝານ ບໍ່ໝານ. ໂອ້ ມີແຕ່ພານຮຽງໝານຜູ້ດຽວເນາະ. ຮູ້ແລ້ວພານໃຫຍ່ ບໍ່ໄດ້ຕົວະຄູ່ຫູຕິ? ຮູ້ແລ້ວນະ. ວ່າບໍ່ໄດ້ຕົວະຄູ່ຫູຄືຊຸດກ່ອນຕິ? ຂ້ອຍເຄີຍຕົວະເຈົ້າບໍ່? ໂອ້ຍ ເບິ່ງຊຸດກ່ອນວ່າທັບບິນບໍ່ຖືກວ່າ. ເອົາໆ ກິນເຂົ້າແລ້ວຈຶ່ງວ່າກັນ. ໂອ້ຍ ນີ້ເດ້ ຊວນອັນນີ້ ໂອ້ຍ ແມ່ນອີຫຍັງເດນີ້ ຕື່ນຕິ ເຮັດອົມລຸມຢູ່ນີ້ ນີ້ ໃສລະ ນາຍພານເຮົາບໍ່ໄດ້ເລີຍຫຍັງ ໂອ້ ພານເຜິ້ງ ໂອ້ຍ ຈະໝໍຄັກແທ້. ເອົາໆ ກິນເຂົ້າແລ້ວຈັ່ງ ບໍ່ມີລາຍກໍໄປຄົວເດ້ເນາະມື້ນີ້ ຄືເກົ່າ. ຫ້ວຍ ລຸກຕິພານເຜິ້ງ. ໂອ້ຍ ໝໍນີ້ນອນຄັກນອນແນ່ເວີຍ. ເບິ່ງຕິ ໝອນຂາດກະຈຸຍເລີຍ ໝອນ. ພານເຜິ້ງນອນຈັກວ່າໄປເຮັດທ່າໃດພຸ້ນ. ອີຫຍັງ ອັນ ອີຫຍັງ ບັກນຸ່ນຜູ້ຖີບເລີຍ. ບັກລາຍກັດ. ບັກລາຍກັດບໍ່? ບໍ່ແມ່ນຮ້າຍບັກລາຍບໍ່ຈັກ ຄືຈັ່ງບຸມບັບບຸມບັບຢູ່ນີ້. ນີ້ກະຮອກທີ່ພານຮຽງເພິ່ນໄດ້ມາເນາະ. ແຕ່ວ່າກໍໂຕໃຫຍ່ເຕີບທຸກຄົນ. ຊິໄດ້ໂຕນີ້ໄດ້ປັ້ນເຊົ້າເນາະ ເພາະວ່າທີມງານເຮົາກໍບໍ່ທັນໄດ້ໝານຫຍັງມື້ນີ້. ສ່ວນແຂນເຮົາທຸກຄົນເອີຍ ໂອ້ ໄຂ້ອຶມທຶມເລີຍນະ. ໂອ້ ເນາະ ພິດມັນນີ້ກໍຄືວ່າຍັງບໍ່ທັນໄດ້ເຊົານະ ມັນຍັງປວດ ຍັງຕຶງໜ້ອຍໜຶ່ງເນາະ. ນີ້ ເຈີຕໍ່ຂຸມບາດນີ້ ປໍໂທ້ ເຮັດເຮົາຈົນບໍ່ຈັກຫຼາຍຊິວ່າທຸກຄົນເອີຍເນາະ. ນີ້ກໍຍັງໄຄແນ່ ແຕ່ວ່າມັນເຊົາປວດນະ ມັນກໍຍັງຕຶງຢູ່ໜ້ອຍໜຶ່ງນີ້ ແຕ່ວ່າໄຂ້ອຶມທຶມເລີຍນີ້ ອ້ວນເປັນອ້ວນເລີຍນະນີ້ ຈົນແຂນໂຕນເລີຍທຸກຄົນພຸ້ນ. ໂອ້ ແຕ່ວ່າໄປຄົວມື້ນີ້ເຮົາກໍຄືຊິມີແຕ່ຊິໄປນຳໝູ່ຊື່ເດ້ເນາະ ແຕ່ວ່າຊິໃຊ້ງານໜັກບໍ່ໄດ້ນະ. ພວກເປ້ພວກຂຽວນີ້ກໍຄືຊິບໍ່ໄດ້ເຈ້ຍ ຊິປະໃຫ້ທີມງານເຈ້ຍທຸກຄົນບາດນີ້. ກິນເຂົ້າກິນນ້ຳແລ້ວພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນ. ນີ້ ສ່ວນຂອງປູກຂອງຝັງເຮົາກໍຊື່ນແລ້ວນະ ບັດ ຄືວ່າຊື່ນຄັກມື້ນີ້ ເພາະວ່າຄືນນີ້ກໍຝົນຕົກນະ. ນີ້ ຜັກບົ້ງກໍຊື່ນແຮງທຸກຄົນ ຕິດເບິດແລ້ວເນາະນີ້. ຖືວ່າຕິດເບິດບາດນີ້ ມັນແກ້ວແຮງຕິດຄັກນີ້. ນີ້ ຕິດຄັກເບິດນີ້ ມັນກອກມັນແກ້ວເຮົານີ້. ຮອດຂັ້ນຕອນໃດເດີເຮີ້ຍ? ຮອດຂັ້ນຕອນຟັກແລ້ວນີ້. ໂອ້ ເຮັດແຊບໆເດີ. ໂອ້ ເຮັດແຊບໆໃຫ້ເພື່ອນກິນແດ່ ເພື່ອນເຮັດບໍ່ໄດ້ນະ. ເອົາ ເບິດເທົ່ານັ້ນ ຄືຊິຄັກຢູ່ເນາະ. ນຸ້ມເປັນນຸ້ມເນາະ ເບິ່ງເນື້ອມັນເນາະເຮີ້ຍເນາະ. ນຸ້ມຄັກ ກະຮອກໃໝ່ເນາະ ກະນັງປີແດກເນາະນີ້ເນາະ. ເອົາ ຖ້າກິນລາບກະຮອກນຳພານທອງ ປ່ອຍເພິ່ນເຮັດສີມືເພິ່ນ ຄືຊິຄັກຢູ່ດອກ. ອີຫຍັງເອີຍ ສະມາອັນນັ້ນ ໝາກຂີ້ໜຸ່ນເຕັມເບິດຫົວ ໄປເຮັດແນວໃດລະນີ້? ໂອ້ ຢ້ານພານເຜິ້ງດື່ນບໍ່ຈັກ ມາເກືອກເອົາ. ພານເຜິ້ງນອນວັນເສົາ. ໂອ້ ຜູ້ຖີບເລີຍ. ຍາດກັນກັບບັກຫຼາຍ. ໂອ້ ບໍ່ ຈັ່ງໃດລະ ຜັກມີຊິຊອບຫຼາຍໆປານໃດ? ໄດ້ ໄດ້ ພໍກິນຢູ່ດອກ. ໂອ້ ຖ້າງາມກໍງາມ ຖາມ FC ເບິ່ງໂລດ ຄັນວ່າບໍ່ງາມ. ງາມບໍ່ ໃສ? ຈະໄດ້ຊິລວກອັນນີ້. ແຕ່ວ່າເກັບເອົາບໍ່ໄດ້ເນາະ. ເດ້ ຄືບໍ່ງາມເຕີບເນາະ. ເກັບເອົາແຕ່ພໍກິນ ໄປເກັບ ຈະມາເອົາຕະໄບມາ ພານເຜິ້ງເອີຍ. ມື້ໃໝ່ຈະ ມື້ໃໝ່ເຮົາກໍໄປເກັບເອົາອີກ. ເອົາມາຫຼາຍໆເນາະ ບັດນີ້ເນາະ. ຖືວ່າງາມເຕີບຢູ່ນີ້ ພານເຜິ້ງເພິ່ນໄປເອົາມາ ຕົວນີ້ແຫຼະ ຊິໄດ້ເປັນຜັກກິນກັບລາບກະຮອກເນາະ. ມາ ມາທຸກຄົນ ກິນເຂົ້ານຳກັນບັດນີ້. ທີມງານເຮົາກໍກຳລັງນຳໃຫຍ່ເລີຍ ພາກັນຫິວເຂົ້າເນາະ. ລາບກະຮອກນະ ສີມືພານທອງ ຕົ້ມຜັກໜາມເນາະ ຜົນງານພານເຜິ້ງ. ເພິ່ນວ່າເຫັນມັນຫຼາຍ ແຕ່ວ່າເອົາມາສ່ຳນີ້ກ່ອນ ມື້ໜ້ານີ້ເອົາຫຼາຍໆ ເພິ່ນວ່າ ກິນຫຼາຍໆເດີພານເຜິ້ງເດີ. ໂອ້ ມັນງາມ ໂຕລົງພໍດີພຽງກັບເອິກ ຜັກໜາມບໍ່ ມັນວ່າວຽກແງວ ມັນເກັບມານີ້. ໂອ້ ເອົາ ຈັດໄປແລ້ວ ພານໃຫຍ່ເຈົ້າຊິຈັດ ແຕ່ວ່າມື້ນີ້ເຈົ້າວ່າ ພານໃຫຍ່ເພິ່ນຊິຈັດໃຫ້ມື້ນີ້ ເພາະວ່າຖ້າພານທອງ ພານທອງເພິ່ນຊິຈັດສອງມື້ ແລ້ວກໍຍັງບໍ່ທັນໄດ້ຈັດຈັກເທື່ອ ແມ່ນບໍ່ເພື່ອນເອີຍ? ຈັດບໍ່ມື້ນີ້? ມື້ນີ້ບໍ່? ເອີ ຖ້າມັນອອກມາຫັ້ນແນ່ນອນ. ອໍ ເອົາ ເອົາ ຈະໃຫ້ຕົງດີໆກ່ອນນະ ແປ້ວເຜິ້ງຢູ່ໃນຕ່ຳໆ ດິນພວກບໍ່ມີ ພວກລຸງແອນເລີຍ. ດິນໃດ? ໃຜລະເອົາ? ເຮົາໄດ້ເພິ່ນເອົາ ຕົ້ມເອົາ ແນ່ໃຈບໍ່? ເຮົາເພິ່ນວ່ານ້ຳຊິໄດ້ຢູ່ເກືອບ 10 ລິດພຸ້ນບໍ່ຈັກ. ປຶກໃຫຍ່ນະ ປຶກໃຫຍ່ບໍ່? ແຕ່ວ່າບໍ່ຫັນນະເຜິ້ງ. ຫັນ ເອົາເຜິ້ງຫັ້ນ ແຕ່ວ່າກົກໄມ້ ຄັນວ່າກົກໄມ້ຕ່ຳໃດ ຄັນສູງກໍບໍ່ຫັນ. ຂຶ້ນໄປ ຂຶ້ນໄປຮອດເທິງ ພໍ່ເຈນທັງດົມວ່າ ເອົາໂລດ ເອົາໂລດທອງເອີຍ ມັນບໍ່ເຮັດອີ່ຫຍັງມຶງດອກ ລາວວ່າ ມັນບໍ່ຕອດມຶງດອກ ກູລົງວິຊາໃສ່ມັນແລ້ວ ລາວວ່າ. ປ້າເຈົ້າຂອງຜູ້ທີ່ຫາແມ່ ລຸງບໍ່ປູຫັ້ນ ເຈີສອງແມ່ແລ່ນປົບ. ຈັກໄປເວົ້າ ໄປກັບໝໍບ້ານຮຽງກັບປານໃດ. ນັກເລງກໍຍັງຢ້ານເຜິ້ງເນາະ. ເຈີໝາກເຜິ້ງເນາະ ຢູ່ທີ່ເພິ່ນນັກເລງກໍດີ. ໄປກັບໝໍບ້ານຮຽງ ເພິ່ນເວົ້າຫັ້ນຈົນເຮົາຢ້ານ ເຮົາບໍ່ຫາໄດ້ເລີຍ ເຮົາຈົນຊິບໍ່ຫາເອົາເຜິ້ງເນາະຮຽງ. ບໍ່ເປັນຕາໄປນຳເດີ ຄົນເວົ້າແນວນັ້ນ. ແຕ່ວ່າເພິ່ນເຊົາກິນເຫຼົ້ານີ້ກໍ ເວົ້າແລ້ວເວົ້າອີກ ໃຫ້ເຮົາຍ່າງທາງຫຼັງ ເຮົາຈົນຊິເມົາ ກິນນຳເພິ່ນ. ເຊົາເລີຍໄດ໋. ບໍ່ເຊື່ອຢ່າລົບຫຼູ່ໄດ໋ພວກນີ້ເດີ. ນີ້ນະ ພວກມັນ ແກ້ວຕາທິບໄດ໋ພວກນີ້ ໃຈຮ້ອນໜຶ່ງເດີ. ຢ່າໄປ ຢ່າໄປ ເບິ່ງໜ້ອຍໜຶ່ງ ໄດ້ກິນເບິດຄູ່ໂຕ. ນ້ອງໝາມາເພີ່ມໄດ໋ມື້ນີ້ ມາເພີ່ມສອງເນາະ ມາອີຫຸ້ຍກັບມີ ເອົາເກີບ ເອົາຫຸ້ຍ ເອົາການ ເອົາໝໍໄດ້. ເອະ ມີ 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 ໃຫ້ມັນຕ່າງຫາກ ໃຫ້ມັນຕ່າງຫາກບໍ່? ມັນບໍ່ກິນລວມໝູ່ເດ້. ເອີ ດຽວຂ້ອຍໄປໃຫ້ມັນຕ່າງຫາກ. ມັນບໍ່ກິນລວມໝູ່. ເອົາຫຸ້ຍ ໂອ້ ບໍ່ກິນລວມໝູ່ເນາະ ໝໍມີເນາະ ແຕ່ວ່າເພິ່ນເປັນຫົວໜ້າທີມເດ້ເນາະ. ເອົາ ໝໍກິນຢູ່ບໍ່ເຂົ້າແຊ່ໝໍມີ? ເຂົ້າຕົ້ມນີ້ຍັງ ເຂົ້າຕົ້ມ ເອີ ປະເພດເຂົ້າຕົ້ມມັນແຮງກິນນີ້ ບໍ່? ເຂົ້າຕົ້ມຍັງບໍ່? ຈັ່ງວ່າແຫຼະ ຖາມຜ່ານເຂດເບິ່ງ ໃນໝໍແຫຼະ ຍັງແມ່ນບໍ່? ເອີ ເອົາເຂົ້າຕົ້ມໃຫ້ມັນກໍໄດ້ຊະ. ມີ ເສເບິ່ງ ເບິ່ງ ໄດ້ເບິ່ງ ເສ ອ່ະ ໃຫ້ໝໍມີຕົວດຽວ ເສເບິ່ງໄດ້ ເອົາ ກິນບໍ່ມີ ນີ້ ໝໍມີມາໃໝ່ນີ້ ກິນ ກິນມີໃຫ້ມັນອີ່ມເລີຍ ບໍ່ທັນເຂົາເດ້ນີ້. ເປັນຫຍັງ ເປັນຫຍັງສາເຫດໝໍບໍ່ກິນລວມໝູ່? ເປັນຈັ່ງໃດ? ຢ້ານໝູ່. ໂອ້ ຢ້ານໝູ່ເນາະ ສະເພາະວ່າບໍ່ໄດ້ກິນນຳໝູ່ ໝໍຕົວນ້ອຍເດ້. ເສຍນັ້ນລະ ໂອ້ ໝໍນີ້ກໍດີ. ກິນເຂົ້າກິນນ້ຳແລ້ວ ໝູ່ເຮົາກໍຊິພາກັນອອກຄົວຄືເກົ່າທຸກຄົນເນາະ. ຄືເຮົາມາຢູ່ນີ້ກະເປັນມື້ທີສາມແລ້ວນະນີ້ ຄືສອງຄືນແລ້ວ ມື້ນີ້ເປັນມື້ທີສາມເນາະ ກໍຖືວ່າບໍ່ທັນໄດ້ໂຊກໄດ້ໝານຫຍັງ ກະພໍໄດ້ປັ້ນເຊົ້າ ມື້ເຊົ້າກໍຄືວ່າໄດ້ ກໍມີແຕ່ກະຮອກ. ນີ້ກໍຄືວ່າສວຍເຕີບແລ້ວທຸກຄົນ 8 ໂມງກວ່າແລ້ວເນາະ ແຕ່ວ່າກໍຍັງເປັນຄຶ້ມຟ້າຄຶ້ມຝົນນະ ຊ່ວງນີ້ຝົນມັນຕົກເລີຍຢູ່ເນາະ ກໍຄືວ່າມັນບໍ່ຄ່ອຍແດດແຮງ. ການອອກຄົວນີ້ກໍຍາກນະ ຄືວ່າຫາກິນກໍລຳບາກເຕີບເນາະຊ່ວງນີ້ ເພາະວ່າມັນຄຶ້ມແລ້ວ ຝົນໃກ້ຊິຕົກນີ້ ຄືແມງກາກບໍ່ລົງທຸກຄົນເອີຍ ມັນບໍ່ຄ່ອຍລົງເນາະ. ຄືເຮົາໄປວານນີ້ເບິດມື້ກໍບໍ່ໝານເນາະ. ເອົ້າ ມີແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ເນາະທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຂໍຂອບໃຈນຳ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບເນາະ. ສຸດທ້າຍກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນນະທຸກຄົນ ເພື່ອເປັນກຳລັງໃຈເຮົາທຳຄລິບໃໝ່ໆຕໍ່ໄປເນາະ.